ສະບາຍດີເບິດສູ່ຜູ້ສູ່ຄົນ ມາພົບມາພໍ້ກັບບ່າວລົດ Channel ອີກຄືເກົ່າທຸກຄົນ. ມື້ນີ້ບ່າວລົດກະຈະພາທຸກຄົນມາເບິ່ງມາຊົມບັນຍາກາດເນາະ ແມ່ນ້ຳເຈົ້າພະຍາທຸກຄົນເນາະ. ຕອນນີ້ບ່າວລົດກະຢູ່ທີ່ ກະບໍ່ໄກຈາກສະພານພຸດປານໃດທຸກຄົນເນາະ. ມື້ນີ້ບ່າວລົດກະມີໂອກາດເນາະ ຈະໄດ້ພາທຸກຄົນມາເລາະຊົມບັນຍາກາດແມ່ນ້ຳເຈົ້າພະຍາເນາະ ແລະກະບ່າວລົດກະຈະພາທຸກຄົນເລາະໄປເລື້ອຍໆທຸກຄົນເນາະ. ບັນຍາກາດຈະເປັນແນວໃດ ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍທຸກຄົນເນາະ. ຄລິບນີ້ບ່າວລົດກະຈະເອົາມາຝາກສູ່ຜູ້ສູ່ຄົນຄືເກົ່າ ຜູ້ທີ່ເພິ່ນຢູ່ເມືອງນອກເມືອງນາເນາະ ຫຼືວ່າຜູ້ທີ່ເພິ່ນບໍ່ໄດ້ມາຢ້ຽມຢາມປະເທດໄທຫຼາຍປີທຸກຄົນເນາະ ເພິ່ນອາດຈະມີຄວາມຄິດຮອດປະເທດໄທເນາະ. ມື້ນີ້ບ່າວລົດອາສາພາທຸກຄົນເລາະຊົມບັນຍາກາດເນາະ ເພື່ອໃຫ້ທຸກຄົນໄດ້ຫາຍຄິດຮອດເນາະທຸກຄົນເນາະ ຫຼືວ່າທຸກຄົນອາດຈະບໍ່ເຄີຍເຫັນປະເທດໄທກະມີເນາະທຸກຄົນເນາະ ຫຼືວ່າບໍ່ໄດ້ມາສຳຜັດຄືບ່າວລົດເນາະທຸກຄົນເນາະ. ເພື່ອບໍ່ເປັນການເສຍເວລາ ບ່າວລົດຈະພາທຸກຄົນເລາະ ແລະກະເບິ່ງບັນຍາກາດໄປນຳທຸກຄົນເນາະ. ຕາມບ່າວລົດໄປເບິ່ງໄປຊົມພ້ອມໆກັນເລີຍທຸກຄົນເນາະ. ມື້ນີ້ກະຜັກຕົບຊະວາເນາະ ຄ່ອນຂ້າງທີ່ຈະເຍອະມາກທຸກຄົນເນາະ ຫຼືວ່າຫຼາຍນັ້ນເອງເນາະ. ແນມໄປທາງໃດກະເຫັນມື້ນີ້ ແຕ່ວ່າເຈົ້າໜ້າທີ່ເພິ່ນກະເກັບຕະຫຼອດເວລາທຸກຄົນ ແຕ່ວ່າກະໜ້າຈະເກັບບໍ່ຫວັ່ນບໍ່ໄຫວລະ ເພາະວ່າມັນຫຼາຍໂພດທຸກຄົນເນາະ ຫຼືວ່າເຍອະນັ້ນເອງເນາະ. ດ້ານຫຼັງຂອງບ່າວລົດກະຄືສະພານພຸດນັ້ນເອງທຸກຄົນເນາະ ມອງໄປໄກໆທຸກຄົນ. ມື້ນີ້ແມ່ນ້ຳເຈົ້າພະຍາກະຄ່ອນຂ້າງທີ່ຈະແຫ້ງແລ້ງທຸກຄົນເນາະ ຫຼືວ່າບົກນັ້ນເອງທຸກຄົນເນາະ ຫຼືວ່າແມ່ນ້ຳເຈົ້າພະຍາລົດນັ້ນເອງທຸກຄົນເນາະ. ຖ້າທຸກຄົນເນາະຈະມາ ບ່າວລົດຈະຂໍແນະນຳໃຫ້ມາຊ່ວງປະມານ 16 ນາລິກາເນາະ ບັນຍາກາດນີ້ກຳລັງດີ ນະເວລານັ້ນເນາະທຸກຄົນເນາະ. ຕອນນີ້ກໍຄືເປັນເວລາບ່າຍ 2 ໂມງເນາະ ຫຼືວ່າ 14 ນາລິກາເນາະ ຄ່ອນຂ້າງທີ່ຈະຮ້ອນແດດທຸກຄົນເນາະ. ອັນນີ້ກໍຄືວິວແມ່ນ້ຳເຈົ້າພະຍານັ້ນເອງທຸກຄົນເນາະ. ຫຼັງຈາກນັ້ນບ່າວລົດກໍຈະພາທຸກຄົນຍ່າງໄປເລື້ອຍໆທຸກຄົນເນາະ ໄປຊົມພ້ອມໆກັນເລີຍວ່າ ບ່າວລົດຈະພາທຸກຄົນຍ່າງໄປຮອດໃສເນາະທຸກຄົນເນາະ. ຫຼັງຈາກທີ່ບ່າວລົດໄດ້ພາທຸກຄົນຍ່າງມາໄດ້ສັກພັກໜຶ່ງແລ້ວທຸກຄົນເນາະ ຫຼືວ່າໃຊ້ເວລາປະມານ 7 ນາທີທຸກຄົນເນາະ ບ່າວລົດກໍໄດ້ມາເຫັນສານທຸກຄົນເນາະ. ດຽວບ່າວລົດກະຈະພາທຸກຄົນເຂົ້າໄປເບິ່ງໃກ້ໆວ່າ ນີ້ຄືສານຫຍັງທຸກຄົນເນາະ. ຫຼັງຈາກທີ່ບ່າວລົດໄດ້ມາໃກ້ໆແລ້ວທຸກຄົນ, ນີ້ກໍຄືແມ່ນສານເຈົ້າແມ່ກວນອິມທຸກຄົນເນາະ. ບ່າວລົດຈະພາທຸກຄົນເຂົ້າໄປເບິ່ງໃກ້ໆນະທຸກຄົນເນາະ. ກໍຄືຕາມທີ່ບ່າວລົດເຫັນນີ້ ກໍຄືຄ່ອນຂ້າງທີ່ຈະເກົ່າແກ່ມາກທຸກຄົນເນາະ ຫຼືວ່າສ້າງນານແລ້ວທຸກຄົນເນາະ. ກໍບໍ່ຮູ້ວ່າປີໃດທຸກຄົນເນາະ. ຜູ້ໃດມີຂໍ້ມູນເນາະທຸກຄົນເນາະ ກະຝາກຄອມເມັນໃຕ້ຄລິບ ເພື່ອເປັນຄວາມຮູ້ໃຫ້ທຸກຄົນເນາະ ເພື່ອບາງຄົນນະບໍ່ເຄີຍເຫັນຄືຈັ່ງກັບບ່າວລົດເນາະທຸກຄົນເນາະ. ບ່າວລົດຜ່ານມາ ບ່າວລົດກໍເຫັນ ກໍເລີຍໄດ້ມາແວະ ໄດ້ມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມພ້ອມໆກັນທຸກຄົນເນາະ. ແຕ່ວ່າຂ້າງໃນເພິ່ນກະບໍ່ໃຫ້ບັນທຶກວິດີໂອທຸກຄົນເນາະ ເພິ່ນໃຫ້ຖ່າຍແຕ່ດ້ານນອກ. ກໍບໍ່ແນ່ໃຈວ່າດ້ານນອກນີ້ເພິ່ນໃຫ້ຖ່າຍບໍ່ທຸກຄົນເນາະ. ແຕ່ວ່າບ່າວລົດກະຂໍອະນຸຍາດກໍແລ້ວກັນເນາະທຸກຄົນເນາະ. ຄ່ອນຂ້າງທີ່ຈະເກົ່າແກ່ມາກທຸກຄົນເນາະ. ຫຼັງຈາກທີ່ບ່າວລົດໄດ້ພາທຸກຄົນໄດ້ເບິ່ງໄດ້ຊົມບັນຍາກາດສານເຈົ້າແມ່ກວນອິມແລ້ວ, ບ່າວລົດກະໄດ້ພາທຸກຄົນມາຊົມບັນຍາກາດ ຫຼືວ່າວິວແມ່ນ້ຳເຈົ້າພະຍາອີກລອບໜຶ່ງທຸກຄົນເນາະ. ນີ້ກໍຄືບັນຍາກາດແມ່ນ້ຳເຈົ້າພະຍານັ້ນເອງທຸກຄົນເນາະ. ຫຼັງຈາກທີ່ບ່າວລົດພາທຸກຄົນຊົມວິວແມ່ນ້ຳເຈົ້າພະຍາແລ້ວເນາະ, ບ່າວລົດກະໄດ້ເດີນມາອີກ ກະໃຊ້ເວລາປະມານບໍ່ເຖິງ 5 ນາທີທຸກຄົນເນາະ. ບ່າວລົດກະໄດ້ມາເຫັນວັດອີກແລ້ວທຸກຄົນເນາະ. ກະບໍ່ຮູ້ວ່າວັດນີ້ຊື່ແນວໃດເນາະ. ດຽວບ່າວລົດກະຈະພາທຸກຄົນເຂົ້າໄປເບິ່ງໄປຊົມໃກ້ໆເລີຍທຸກຄົນເນາະ. ຕາມບ່າວລົດໄປເບິ່ງໄປຊົມພ້ອມໆກັນເລີຍທຸກຄົນເນາະ. ຜູ້ໃດເຄີຍມາວັດນີ້ເນາະ ຄອມເມັນໄວ້ໃຕ້ຄລິບໄດ້ເລີຍທຸກຄົນເນາະ. ຂອບພະຄຸນຫຼາຍໆ. ຫຼັງຈາກທີ່ບ່າວລົດໄດ້ມາເບິ່ງໃກ້ໆ ນີ້ກະຄືວັດກັນລະຍາມິດວໍລະວິຫານ ວັດກັນລະຍາມິດວໍລະວິຫານເນາະ. ຖ້າບ່າວລົດອ່ານຜິດກະຂໍໂທດນຳເດີທຸກຄົນເນາະ. ວັດນີ້ບ່າວລົດກະຢາກຈະບອກວ່າສວຍງາມມາກໆ ທຸກຄົນເນາະ. ວັດກັນລະຍາມິດວໍລະວິຫານເນາະທຸກຄົນເນາະ. ຜູ້ໃດມີປະຫວັດກະລົບກວນເນາະ ຄອມເມັນໃຕ້ຄລິບເນາະ ເພື່ອເປັນຄວາມຮູ້ໃຫ້ທຸກຄົນທີ່ໄດ້ເຂົ້າມາເບິ່ງມາຊົມຄລິບບ່າວລົດນັ້ນເອງເນາະທຸກຄົນເນາະ. ຊຶ່ງບ່າວລົດກະບໍ່ໄດ້ມີຂໍ້ມູນເນາະທຸກຄົນເນາະ. ທຸກຢ່າງຄ້າຍໆວັດຈີນເລີຍທຸກຄົນເນາະ. ທຸກຄົນມີຄວາມຄິດເຫັນແນວໃດກະຄອມເມັນໃຕ້ຄລິບໄດ້ເລີຍທຸກຄົນເນາະ. ຫຼັງຈາກທີ່ບ່າວລົດໄດ້ພາທຸກຄົນຊົມວັດກັນລະຍາມິດວໍລະວິຫານເນາະ ເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ບ່າວລົດກະຈະໄດ້ເດີນທາງກັບທຸກຄົນເນາະ ກະຄືຍ່າງກັບຈົນໄປຮອດສະພານພຸດນັ້ນເອງທຸກຄົນເນາະ. ຊຶ່ງບ່າວລົດຈອດລົດມໍເຕີໄຊໄວ້ທີ່ສະພານພຸດເນາະ ບ່າວລົດກະຍ່າງມາທຸກຄົນເນາະ ເພາະວ່າເພິ່ນບໍ່ໃຫ້ເອົາລົດມໍເຕີໄຊຂຶ້ນ ຫຼືວ່າຂັບບົນທາງເທົາ ຈະມາໄດ້ແຕ່ຈັກກະຍານ ແລະກະຍ່າງເອົາທຸກຄົນເນາະ. ກະຈະໃຊ້ເວລາປະມານ 10 ນາທີເນາະ ເພື່ອເຮົາຈະເດີນທາງໄປຕົງທີ່ບ່າວລົດຈອດລົດ ກະຄືຕົງທີ່ສູນລາຊະການເທດສະກິດເນາະ ຫຼືວ່າເປັນໜ່ວຍງານທີ່ດູແລຄວາມສະອາດເນາະທຸກຄົນເນາະ. ກະປະມານນີ້ເລີຍທຸກຄົນ. ມາຮອດນີ້ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມ ເຂົ້າມາໃຫ້ກຳລັງໃຈບ່າວລົດ. ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້. ພໍ້ກັນໃໝ່ຄລິບຕໍ່ໄປທຸກຄົນ.